ເຄ ເຮົາມາຕິວເລີຍເນາະ ເຂົ້າສູ່ບົດຮຽນເລີຍເດີ. ອັນນີ້ອາຈານຈະຕິວຂໍ້ 1 ເນາະ ເປັນ EP ທີ 1 ອັນນີ້ຈະຕິວພາຟັງ. ມາ ເຮົາມາເຮັດເລີຍ. ກ່ອນອື່ນ ກ່ອນທີ່ເຮົາຈະເຮັດເນາະ ເຮົາຕ້ອງເບິ່ງຄຳຖາມກ່ອນນະ. ຄຳຖາມໂຕນີ້ແປວ່າ ເບິ່ງຮູບພາບ ແລະ ເລືອກເອົາອັນທີ່ຖືກຕ້ອງນະ. ເຮົາເບິ່ງຮູບພາບນີ້ ຮູບໂຕນີ້ແມ່ນມະນັດນະ ບ້ານເຮົາເອີ້ນວ່າມະນັດນະ. ຂໍ້ນີ້ເພິ່ນວ່າໃຫ້ 30 ວິ ຈັບໃຫ້ໄດ້ຄຳຕອບນະ. ເຮົາມາເບິ່ງຮູບນີ້ແມ່ນມະນັດ ມະນັດພາສາເກົາຫຼີວ່າແນວໃດນະ ເຮົາມາເບິ່ງ ໂຄໂຄນັດ ອິມນີດາ ໂຕນີ້ແປວ່າແມ່ນນະ ແມ່ນໂຄໂຄນັດ. ໂຄໂຄນັດນີ້ມັນໄດ້ມາຈາກພາສາອັງກິດ ມັນແມ່ນມະພ້າວນະ. ແຕ່ວ່າຮູບນີ້ບໍ່ແມ່ນມະພ້າວ ມັນເປັນມະນັດ. ຂໍ້ທີ 4 ນີ້ຜິດນະ. ພາບຣິກາ ອິມນີດາ ກໍຄືແມ່ນພາບຣິກາ. ພາບຣິການີ້ມັນແມ່ນໝາກເຜັດນະ ມັນເປັນໝາກເຜັດໜ່ວຍໃຫຍ່ໆ ຄືກັບໝາກແອັບເປິ້ນນະ. ແຕ່ອັນນີ້ເປັນມະນັດ ມັນບໍ່ແມ່ນເນາະ. ຕໍ່ໄປ ຢາງເພຊູອິມນີດາ ຢາງເພຊູອິມນີດາ ແປວ່າແມ່ນໝາກຜັກກາດຂາວ. ແຕ່ວ່າຮູບນີ້ບໍ່ແມ່ນຜັກກາດຂາວ ມັນເປັນມະນັດນະ ຜິດ. ໂຕນີ້ແປວ່າ ພາຍແອັບເປິ້ນອິມນີດາ ແປວ່າແມ່ນພາຍແອັບເປິ້ນ. ໂຕນີ້ໄດ້ມາຈາກພາສາອັງກິດ ແປວ່າມະນັດນະ ກໍເລີຍຖືກຕ້ອງແມ່ນຂໍ້ທີ 1 ນີ້. ນີ້ ເຫັນບໍ່? ພາຍແອັບເປິ້ນກໍຄືມະນັດນະ ບ້ານເຮົາວ່າມະນັດ ພາສາໄທວ່າສັບປະລົດເນາະ. ໄປຕໍ່ ໂຕນີ້ເຮົາມາເບິ່ງ ສັງເກດຮູບນີ້ນະ ເພາະວ່າຂໍ້ 1 ຫາຂໍ້ 3 ນີ້ແມ່ນເບິ່ງຮູບ ເບິ່ງຮູບແລ້ວເຮົາ ແມ່ນເບິ່ງຮູບແລ້ວເຮົາມາເຮັດ ຫຼືວ່າຫາຄຳຕອບເນາະ. ເຮົາມາເບິ່ງໂຕນີ້ ອັນນີ້ໜ້າຈະເປັນບາດແຜ ເກີດຈາກຫຍັງ? ອາດຈະເກີດ ໂຕນີ້ມີກາຕົ້ມນ້ຳ ແລະ ອັນນີ້ມີຄວັນ ສະແດງວ່າໜ້າຈະຖືກນ້ຳລວກນະ ນ້ຳຮ້ອນລວກນະ. ແຕ່ວ່າຂໍ້ 1 ນີ້ແປວ່າ ມົດເຊ ຈິລຍົດໄຊ ແປວ່າມົດເຊ ມົດໂຕນີ້ແປວ່າຕະປູ ຕະປູສຽບ ຫຼືວ່າຕະປູແທງເນາະ. ແຕ່ວ່າອັນນີ້ມັນບໍ່ແມ່ນຕະປູແທງເດີ ໂຕນີ້ຜິດນະ. ທີສອງ ຢູຣິກາ ພາເຄັດໄຊ ຢູຣິກາ ພາເຄັດໄຊ ແປວ່າແກ້ວບາດນະ ແຕ່ອັນນີ້ບໍ່ແມ່ນແກ້ວບາດ ໂຕນີ້ມັນເປັນນ້ຳຮ້ອນລວກນະ ຜິດນະ. ຫວາຊາງອິບອດໄຊ ໂຕນີ້ແປວ່າໄດ້ຮັບບາດແຜນ້ຳຮ້ອນລວກ ຖືກຕ້ອງແມ່ນໂຕນີ້ນະ ຖືກຕ້ອງແມ່ນຂໍ້ 3 ນີ້ ນີ້ແມ່ນບໍ່? ໂຕທີສີ່ນີ້ແປວ່າໄດ້ຮັບຮອຍກີດຂວາດ ກໍຄືເວລາເຮົາໄປເຮັດອີ່ຫຍັງ ເຮົາກໍກວດຜິວໜັງຂອງເຮົາເປັນຮອຍຫັ້ນນະ. ແຕ່ວ່າອັນນີ້ມັນບໍ່ແມ່ນ ອັນນີ້ມັນເກີດຈາກນ້ຳຮ້ອນລວກມືນະ ຖືກຕ້ອງແມ່ນຂໍ້ທີສາມ. ໄປຕໍ່ ເຮົາມາເບິ່ງໂຕນີ້ ໃຫ້ພວກເຈົ້າສັງເກດອັນນີ້ກ່ອນນະ ສັງເກດໂຕນີ້ກ່ອນ. ໂຕນີ້ມັນເປັນໄມ້ແມ່ນບໍ່? ໄມ້ພາສາເກົາຫຼີວ່າ ຖ້າຜູ້ໃດໄດ້ຄຳສັບວ່າໄມ້ນີ້ກໍຈະໄດ້ເລີຍເນາະ ແປວ່ານາມູນະ. ໂອເຄ ງາມແທ້ວ່າ ນາມູ. ແລ້ວເຮົາມາເບິ່ງວ່າຢູ່ໃນນີ້ມີນາມູຢູ່ຈັກຂໍ້? ນາມູຢູ່ນີ້ກັບນາມູຢູ່ນີ້. ສະແດງວ່າຂໍ້ 1 ຂໍ້ 2 ຂໍ້ 1 ກັບຂໍ້ 3 ບໍ່ມີນາມູ ຜິດນະ. ເຮົາເຫັນໄມ້ ເຮົາກໍຮູ້ວ່າແມ່ນຕັດອອກສອງຂໍ້ແລ້ວເນາະ. ແລ້ວເຮົາມາເບິ່ງ ອັນນີ້ກຳລັງຕັດນະ ຕັດແມ່ນຈາຣຶຕາ ອັນຈາຣຶຕາ ໂຕນີ້ກໍຈາຣຶຕາ ສະແດງວ່າຍັງບໍ່ໄດ້ອີກນະ. ແລ້ວເຮົາມາເບິ່ງໂຕນີ້ ໄອ້ຈັກສິ້ນ ຫຼືວ່າເລື່ອຍໄຟຟ້າ ໂຕນີ້ນະ ແປວ່າເລື່ອຍໄຟຟ້ານະ. ໂຕນີ້ແປວ່າເລື່ອຍ ຂໍ້ 2 ແປວ່າເລື່ອຍ ທຸບ ນີ້ແປວ່າເລື່ອຍ ນັດ ໂຕນີ້ແປວ່າອັນແກ້ວ ແກ້ວທີ່ເຮົາເກັບເຂົ້າຫັ້ນນະ ຕັດໄມ້ດ້ວຍແກ້ວ. ແຕ່ເຮົາມາເບິ່ງຮູບມັນຕັດໄມ້ດ້ວຍ ຂໍໂທດນະ ເລີຍ ກໍເລີຍຖືກຕ້ອງຂໍ້ 2 ນະ. ນີ້ຖືກຕ້ອງຂໍ້ 2 ນະ. ໂອ້ ຂໍໂທດຫຼາຍ ບໍ່ຄ່ອຍສະບາຍເນາະ. ໂອເຄ ມາເບິ່ງຕົວທີສາມເນາະ ຕົວນີ້ໄດ້ຄຳຕອບແລ້ວ. ມາເບິ່ງຕົວທີສີ່ ຕົວທີສີ່ນີ້ ອັນນີ້ມັນບໍ່ແມ່ນຄຳຖາມເດີ ໃຫ້ພວກເຈົ້າສັງເກດຕົວທາງຫຼັງນີ້ ມັນບໍ່ມີໝາຍຖາມ ສະແດງວ່າຕົວນີ້ບໍ່ແມ່ນຄຳຖາມ ແຕ່ມັນເປັນຄຳແນະນຳນະ. ເພິ່ນແນະນຳຫຍັງ ເຮົາຫາຕົວເພິ່ນແນະນຳນະ. ຢູ່ໃນບົດເລື່ອງນີ້ເຮົາຕ້ອງແປໃຫ້ໄດ້ ຖ້າແປບໍ່ໄດ້ກໍຕ້ອງແປໄດ້ ຄຳວ່າ 맞는 것 맞는 것 ນີ້ແປວ່າໂຕທີ່ຖືກຕ້ອງນະ. 고르십시오 ແປວ່າຈົ່ງເລືອກເອົາອັນທີ່ຖືກຕ້ອງນະ. ເຮົາອ່ານສ່ຳນີ້ເຮົາກໍຮູ້ເລີຍວ່າ ໜຶ່ງ ສອງ ສາມ ສີ່ ຈົ່ງເລືອກເອົາຕົວທີ່ມັນຖືກຕ້ອງກັບຕາຕະລາງຕົວນີ້. 영수증 ນີ້ໜ້າຈະເປັນໃບບິນນະ ຫຼືວ່າໃບຮັບເງິນກໍໄດ້ຄືກັນເນາະ. ແລ້ວເຮົາມາສັງເກດເອົາຕົວທີ່ຖືກຕ້ອງນະ. ອັນນີ້ວ່າ ຊື້ແຊມພູຢູ່ທີ່ໂຊລມາເທີ ແຕ່ເຮົາມາເບິ່ງຕົວນີ້ ຕົວນີ້ແມ່ນຮານາມາເທີ ແຕ່ຕົວນີ້ຂຽນວ່າໂຊລມາເທີ. ຄຳວ່າໂຊລກໍມີແຕ່ໂຊລຈອມ ໂຊລຈອມນີ້ກໍແປວ່າຊື່ຮ້ານຊື່ໆ ແຕ່ອັນນີ້ຂຽນວ່າໂຊລມາເທີ ຕົວນີ້ເປັນຮານາມາເທີ ຜິດນະ ບໍ່ເອົາ. ຕົວນີ້ເຂົາວ່າໄດ້ຊື້ເຄື່ອງຂອງແນວຫຼາຍຢ່າງ ແຕ່ເຮົາມາເບິ່ງ ຕົວນີ້ມີສອງແລ້ວນະ ສະແດງວ່າຕົວນີ້ກໍບໍ່ຖືກແລ້ວນະ. ຕົວນີ້ເຂົາວ່າລາຄາສິ່ງຂອງຫັ້ນຊຳລະດ້ວຍບັດ ນີ້ ລາຄາທັງເບິດແມ່ນ 13,800 ວອນ ລະຫັດບັດແມ່ນ 349 ສະແດງວ່າຜູ້ນີ້ຈ່າຍດ້ວຍບັດ ກໍເລີຍຖືກຕ້ອງແມ່ນຂໍ້ທີສາມນີ້ນະ. ນີ້ຖືກຕ້ອງແມ່ນຕົວນີ້ເນາະ. ແລ້ວຂໍ້ສີ່ນີ້ ຄົນນີ້ໄດ້ຊື້ໄມ້ຖູແຂ້ວຫັ້ນ 하나 ນີ້ແປວ່າອັນດຽວ ແຕ່ວ່າຕົວນີ້ແມ່ນເທົ່າໃດ? ໄມ້ຖູແຂ້ວຢູ່ນີ້ ມັນຊື້ຢູ່ສອງອັນແລ້ວນະ ກໍເລີຍຜິດ ຖືກຕ້ອງແມ່ນຕົວນີ້ນະ. ຄຳຕອບກໍຄືຂໍ້ທີສາມເນາະ. ເຮົາໄປຕໍ່ຕົວທີຫ້າ ຕົວທີຫ້ານີ້ມັນເປັນກຣາຟນະ ປະເພດນີ້ແມ່ນປະເພດກຣາຟເນາະ. ເຮົາມາເບິ່ງ ອັນນີ້ເຮົາແປບໍ່ໄດ້ ບໍ່ເປັນຫຍັງ ແຕ່ແປໄດ້ຕົວທາງຫຼັງນີ້ໂອເຄເລີຍ. 맞는 것 ຕົວນີ້ແປວ່າຖືກຕ້ອງ 고르십시오 ກໍຄືຈົ່ງເລືອກເອົາ ຄວາມໝາຍແປວ່າຈົ່ງເລືອກເອົາອັນທີ່ຖືກຕ້ອງເນາະ. ກໍຄື ໜຶ່ງ ສອງ ສາມ ສີ່ ນີ້ ຕົວໃດແມ່ນຕົວທີ່ຖືກຕ້ອງໃນກຣາຟຕົວເທິງນີ້ນະ. ຂໍ້ນີ້ເພິ່ນວ່າ 1 ນາທີໃຫ້ໄດ້ເນາະ. ແລ້ວເຮົາມາສັງເກດ ໃຫ້ພວກເຈົ້າສັງເກດເນາະ. ຖ້າວ່າກຣາຟນີ້ ເວລາເຮົາຫາກຣາຟນີ້ມັນງ່າຍໆເນາະ ງ່າຍອີ່ຫຼີ. ເອົາຄຳວ່າຫຼາຍທີ່ສຸດ ນ້ອຍທີ່ສຸດ ຫຼືວ່າຄຳວ່າຫຼາຍເປັນອັນດັບສອງ ຫຼືເອົາຕົວທີ່ກາຍເຄິ່ງເນາະ. ເຮົາມາເບິ່ງຕົວນີ້ ຄຳວ່າ 많이 ແປວ່າຫຼາຍ ຫຼາຍເນາະ 제일 ກໍຄືທີ່ສຸດ. ເອົາຄຳສອງຄຳນີ້ ຫຼາຍທີ່ສຸດ ເຮົາມາເບິ່ງ ຫຼາຍທີ່ສຸດກໍຄືຕົວສູງທີ່ສຸດນີ້ນະ ຊື່ວ່າພູຊານ. ແລ້ວເຮົາມາເບິ່ງວ່າຂໍ້ໜຶ່ງນີ້ພູຊານມີບໍ່? ບໍ່ມີ ສະແດງວ່າບໍ່ແມ່ນນະ. ແລ້ວເຮົາມາເບິ່ງຕົວນີ້ 적다 ຕົວນີ້ແປວ່ານ້ອຍ ນ້ອຍທີ່ສຸດ 제일 적다 ແປວ່ານ້ອຍທີ່ສຸດ ນ້ອຍທີ່ສຸດກໍຄືໄອ້ 7% ນີ້. ແຕ່ວ່າຊື່ເຖຊອນ ເຖຊອນຕົວນີ້ຢູ່ຂໍ້ທີສາມບໍ່? ມັນບໍ່ຢູ່ ມັນຢູ່ຄຳວ່າຄວາງຈູຢູ່ພີ້ແລ້ວ ມັນບໍ່ຖືກເນາະ. ສະແດງວ່າຂໍ້ສາມນີ້ບໍ່ຖືກແລ້ວ. ເຮົາໄລ່ສ່ຳນີ້ ມີແຕ່ໂອກາດຖືກເທົ່າໃດ? ມີແຕ່ສອງຂໍ້ ເຮົາມີໂອກາດຖືກ 50-50 ເນາະ. ແຕ່ເຮົາໄປໄລ່ຕໍ່ ອັນນີ້ເພິ່ນເວົ້າວ່າ ຖ້າບວກນະ 더하다 ແປວ່າບວກ ຖ້າວ່າບວກຄຽງກີກັບໂຊອູນີ້ນຳກັນ ຈຳນວນຫັ້ນຈະຫຼາຍກວ່າພູຊານນະ. ເຮົາມາເບິ່ງ ຄຽງກີຢູ່ນີ້ ໂຊອູຢູ່ນີ້ນະ 13 13 ນະ ເອົາມາບວກກັນ 13 ບວກໃສ່ 13 ອອກຢູ່ເທົ່າໃດ? ອອກຢູ່ 26 ນະ ອອກຢູ່ 26. ແຕ່ເພິ່ນເວົ້າວ່າ ສອງຕົວນີ້ບວກກັນແລ້ວຈະຫຼາຍກວ່າໂຊອູ ຫຼາຍກວ່າພູຊານ ເພາະວ່າພູຊານແມ່ນຕົວທີ່ 23% ນີ້ ສະແດງວ່າຖືກຕ້ອງເນາະ ເພາະວ່າສອງຕົວນີ້ບວກກັນອອກ 26 ແຕ່ວ່າພູຊານຫັ້ນຫາກໍ 23 ນະ ກໍເລີຍຖືກຕ້ອງແມ່ນຂໍ້ທີ 2 ນີ້ນະ ຖືກຕ້ອງແມ່ນຂໍ້ທີ 2 ນະ. ຕໍ່ໄປ ອັນນີ້ແມ່ນເຕີມຄຳແລ້ວນະ. ຂໍ້ 6 ຫາຂໍ້ທີ 9 ມັນເປັນປະເພດເຕີມຄຳນະ. ແຕ່ເຮົາມາເບິ່ງ ກ່ອນອື່ນ ຖ້າວ່າເປັນປະເພດເຕີມຄຳນີ້ ເຮົາຢ່າຟ້າວໄປເບິ່ງຄຳ ບໍ່ເລື່ອງເນາະ ເຮົາຕ້ອງເບິ່ງຄຳຕອບກ່ອນເນາະ. ຂໍ້ທີ 1 ນີ້ແປວ່າ 이용해요. 이용해요. 이용해 ໄດ້ມາຈາກ 이용하다 ແປວ່ານຳໃຊ້ນະ ແປວ່ານຳໃຊ້. 맡겨 ໂຕນີ້ໄດ້ມາຈາກ 맡기다 ແປວ່າຝາກນະ. 세워 세워 ໂຕນີ້ໄດ້ມາຈາກ 세우다 ແປວ່າຈອດນະ. 운반해 운반해 ນີ້ໄດ້ມາຈາກ 운반하다 ແປວ່າລຳລຽງ ຫຼືວ່າຂົນສົ່ງເນາະ. ເມື່ອເຮົາໄດ້ແລ້ວ ບ່ອນນີ້ແມ່ນບ່ອນທີ່ຈະເຕີມ ແລ້ວເຮົາມາເບິ່ງໂຕນີ້ ໂຕທາງໜ້ານີ້ ບ່ອນນີ້ແມ່ນບ່ອນທີ່ຈະເຕີມ ເຮົາຕ້ອງສັງເກດໂຕທາງໜ້າຂອງບ່ອນວ່າງຫັ້ນວ່າມັນມີຫຍັງນະ. 자전거를 ແປວ່າລົດຖີບນະ ລົດຖີບ. ແລ້ວເຮົາມາເບິ່ງທາງຫຼັງນີ້ ແປວ່າ 출퇴근하는 사람 ແປວ່າຄົນທີ່ໄປເຮັດວຽກເລີກວຽກນະ. 들이 들이 ໂຕນີ້ແປວ່າພວກຄົນ ສະແດງວ່າຫຼາຍກວ່າສອງຄົນຂຶ້ນໄປນະ. 많습니다 ແປວ່າຫຼາຍນະ. ແລ້ວເຮົາມາສັງເກດວ່າ ໂຕທາງໜ້າມີຄຳວ່າລົດຖີບ ແລະ ໜຶ່ງ ສອງ ສາມ ສີ່ 10 ຄຳຕອບນີ້ ໂຕນີ້ໂຕໃດເໝາະສົມທີ່ສຸດນະ? ເພິ່ນເວົ້າວ່າ 40 ວິ. ຄຳຕອບທີ່ຖືກຕ້ອງນະ ໃຫ້ພວກເຈົ້າສັງເກດວ່າ ຄົນທີ່ໄປເຮັດວຽກເລີກວຽກໂດຍນຳໃຊ້ລົດຖີບຫັ້ນມີຫຼາຍ ເພາະວ່າສາມາດຮັກສາສຸຂະພາບ ແລະ ປະຢັດຄ່າໄປມານີ້ ກໍຄືຖືກຕ້ອງແມ່ນຂໍ້ທີ 1 ນີ້ ເພາະວ່າເຂົາເຈົ້າໄປເຮັດວຽກ ເຂົາເຈົ້ານຳໃຊ້ລົດຖີບເພື່ອຮັກສາສຸຂະພາບ ແລ້ວກໍປະຢັດເງິນນະ. ຖືກຕ້ອງແມ່ນຂໍ້ທີ 1 ນີ້ນະ ທີ 1 ນີ້. ຕໍ່ໄປເນາະ ຕໍ່ໄປ ຂໍ້ທີ 7 ນະ ຂໍ້ທີ 7 ນີ້ເຮົາມາເບິ່ງ ຂໍ້ທີ 7 ນີ້ ບ່ອນນີ້ແມ່ນບ່ອນທີ່ຈະເຕີມນະ. ເຮົາສັງເກດມັນເປັນຄຳ ມັນເປັນປະເພດເຕີມຄຳນະ. ເຮົາມາເບິ່ງ 차만 차만 ໂຕນີ້ແມ່ນຄຳສັບດຽວນະ. 처리하다 처리하다 ໂຕນີ້ເປັນວ່າຄຳສັບດຽວ ແຕ່ໄວຍາກອນໂຕນີ້ກັບໄວຍາກອນໂຕນີ້ແມ່ນອັນດຽວກັນ. 려고 려고 ໂຕນີ້ແປວ່າຢາກຈະນະ. ໂຕນີ້ກັບໂຕນີ້ແປວ່າ 려면 려면 ນີ້ແປວ່າຖ້າ ຢາກຈະນະ. ສອງໂຕນີ້ຕ່າງກັນຄືແນວນີ້ເນາະ. ຢາກຈະ 려고 ຖ້າຢາກຈະແມ່ນ 려면 ແຕ່ 차만 ໂຕນີ້ແປວ່າກະກຽມນະ. 처리하다 ໂຕນີ້ແປວ່າດຳເນີນການ ຫຼືວ່າຈັດການນະ. ແລະເຮົາມາເບິ່ງບ່ອນນີ້ແມ່ນບ່ອນທີ່ຈະເຕີມ. ເຮົາມາສັງເກດທາງໜ້ານີ້ ບ່ອນອື່ນນີ້ຢ່າຟ້າວໄປເບິ່ງກ່ອນ ເບິ່ງໂຕທາງໜ້ານີ້ ເພາະວ່າໂຕທາງໜ້ານີ້ແປວ່າ 음식을 음식 ແປວ່າອາຫານ ແລ້ວອາຫານນີ້ໄປກັບຄຳສັບ ສອງຄຳສັບນີ້ໂຕໃດເນາະ? ເພາະວ່າບົດນີ້ມັນມີສອງຄຳສັບ ສອງໄວຍາກອນນະ. 음식 ນີ້ໄປກັບຄຳວ່າກະກຽມ ເໝາະສົມກວ່າ ຫຼືວ່າໄປກັບຄຳວ່າດຳເນີນການ ຫຼືວ່າຈັດການເນາະ. ຂໍ້ນີ້ແມ່ນ 40 ວິ. ເຮົາມາເບິ່ງ ດຳເນີນການອາຫານກັບກະກຽມອາຫານ. ສະແດງວ່າອາຫານໂຕນີ້ໄປກັບຄຳວ່າກະກຽມດີ ເໝາະສົມກວ່າ. ເຮົາຕ້ອງຄິດແນວນີ້ເນາະ. ສະແດງວ່າຂໍ້ 2 ກັບຂໍ້ 4 ມັນຕັດອອກເລີຍ ມັນບໍ່ຖືກຕັ້ງແຕ່ ຄັນວ່າດຳເນີນການນີ້ໄປໃຊ້ກັບອາຫານບໍ່ໄດ້ເນາະ. ດຳເນີນການນີ້ຕ້ອງເປັນວຽກງານ ຫຼືວ່າເປັນທຸລະກິດ ຫຼືເປັນອີ່ຫຍັງອີ່ຫຍັງເນາະ ບໍ່ແມ່ນອາຫານເນາະ ໃຊ້ກັບອາຫານບໍ່ໄດ້ເນາະ. ສະແດງວ່າຂໍ້ 2 ກັບຂໍ້ 4 ຫັ້ນຕັດອອກ ມີແຕ່ 차만. ເວລານີ້ມັນເປັນຄຳສັບດຽວ ຂໍ້ 1 ກັບຂໍ້ 3 ແມ່ນຄຳສັບດຽວ. ເວລານີ້ຖ້າເຮົາບໍ່ຮູ້ຄຳສັບ ເຮົາບໍ່ຮູ້ໄວຍາກອນ ສະແດງວ່າເຮົາເດົາເລີຍ ມີໂອກາດຖືກແມ່ນ 50 ເປີເຊັນເນາະ. ແຕ່ເຮົາມາໄລ່ໄວຍາກອນ ໂຕນີ້ແມ່ນ 려고 ແປວ່າຢາກຈະ 려면 ແປວ່າຖ້າຢາກຈະນະ. ເຮົາມາເບິ່ງ ບັງເອີນ ເຮົາມາເບິ່ງບໍ່ເລື່ອງນະ ບັງເອີນ ໝູ່ເພື່ອນໄດ້ຕົກລົງມາ ເຮືອນຂອງຂ້ອຍ. ມື້ນີ້ຂ້ອຍກໍເລີຍໄດ້ໄປຮ້ານຄ້າມານະ. ຄຳຕອບທີ່ຖືກຕ້ອງແມ່ນຂໍ້ທີ 3 ນີ້ນະ. ນີ້ ຖືກຕ້ອງແມ່ນຕົວນີ້. ລາວວ່າ ຖ້າຢາກຈະກະກຽມການທີ່ເຮົາອອກໄປຕະຫຼາດກ່ອນຫັ້ນ ມັນແມ່ນດີທີ່ສຸດເລີຍ ດີກວ່ານະ. ຖືກຕ້ອງແມ່ນຂໍ້ທີ 3 ນີ້ນະ. ແລະ EP ທີ 1 ຂອງພາກອ່ານນະ ມາສ່ຳນີ້. ແລ້ວໃຫ້ພວກເຈົ້າກົດໄລ ກົດແຊ ກົດຕິດຕາມນະ. EP ຕໍ່ໄປຄືເຮົາຈະຕິວຂໍ້ທີ 8 ໄປນະ. ຂໍຂອບໃຈເນາະ ຂອບໃຈຫຼາຍໆ.